ໂອ້ ຂົນເຄື່ອງຂົນຂອງຫາມໄປເບິດແລ້ວນີ້ເນາະ. ໂດຍ. ໃສວ່າປ້າເຈົ້າຊິໃຫ້ອັນນັ້ນກ່ອນ ຊິໃຫ້ອັນ ລາວກໍໄປຜູກພຸ້ນ. ເຜົາ ລາວກໍໄປຜູກທາງນັ້ນ. ໂດຍ. ຈັກໂຕງົວລາວນະ? ແປດເກົ້າໂຕ. ໂອ້ ເຮັດໃດເຈົ້າຊິກຸ້ມຊັ້ນນະ? ໄປຜູກໄວ້ທາງພຸ້ນ ຢູ່ເດີ່ນມັນກວ້າງ. ເຈົ້າຕ້ອງເຝົ້າໃຫ້ລາວໄດ໋ ລາວມີພະຄຸນກັບເຈົ້າເດ້. ແມ່ນ. ຜູກຢູ່ພຸ້ນກໍໄດ້ ເຮັດວຽກພ້ອມ ແນມນຳພ້ອມ. ເຮັດວຽກພ້ອມ. ໂດຍ. ເຮັດວຽກພ້ອມ ເບິ່ງພ້ອມ. ໂດຍ. ເອີ ກໍທຳມະດາແລ້ວ ທຳມະດາ ທຳມະດາ. ປ້າ ແຕ່ຄົນມາບໍ່ຫຼາຍມື້ນີ້ເນາະ. ໂດຍ. ເຂົາວ່າຈິດກໍບໍ່ມາມື້ນີ້ເນາະ. ວ່າຈິດ. ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ. ມື້ນີ້ກໍຍັງຢູ່ທີ່ພື້ນທີ່ຂອງຄຳຫຼາກ ບ່າວຄຳຫຼາກຄືເກົ່າພີ່ນ້ອງເອີຍເນາະ. ມື້ນີ້ນະພີ່ນ້ອງເນາະ ມາຫາຄຳຫຼາກ ມື້ນີ້ຍັງບໍ່ໄດ້ເຈີຕົວຢູ່ ຄລິບແລກ ຄລິບນີ້ຕ້ອງຕາມໄປເຈີຕົວໃຫ້ໄດ້ພີ່ນ້ອງເອີຍເນາະ ວ່າຄຳຫຼາກເຮັດຫຍັງຢູ່ ເປັນແນວໃດ ມື້ໃດຊິຍ້າຍໄປທີ່ໃໝ່. ໄດ້ຍິນທີມງານວ່າມື້ອື່ນເນາະ ມື້ນີ້ບໍ່ຮູ້ວ່າເປັນຫຍັງຈຶ່ງບໍ່ຍ້າຍໄປ ມື້ອື່ນເພິ່ນໜ້າຈະຍ້າຍໄປພີ່ນ້ອງ. ຊີວິດລາວກໍເລີ່ມດີຂຶ້ນແລ້ວ ມີແຕ່ວ່າໃຫ້ FC ຕິດຕາມເບິ່ງຕະຫຼອດພີ່ນ້ອງ. ເອົາ ບ່າວໂອລິ ຈັ່ງໃດກໍຂໍຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍສະໜັບສະໜູນບ່າວໂອລິ ແລະກໍພໍ່ຮັກແມ່ຮັກ ເອື້ອຍຮັກເບິດສູ່ຜູ້ສູ່ຄົນເນາະ. ບໍ່ວ່າທ່ານໃດກໍຕາມທີ່ເຄີຍສະໜັບສະໜູນບ່າວໂອລິ ບ່າວໂອລິບໍ່ເຄີຍລືມບຸນຄຸນເພິ່ນ ແລະກໍ FC ຜູ້ທີ່ຕິດຕາມບ່າວໂອລິ ບ່າວໂອລິກໍບໍ່ເຄີຍລືມເນາະ. ບ່າວໂອລິເຊື່ອໄດ້ພີ່ນ້ອງເອີຍເນາະວ່າ ອັນ ບໍ່ມີຫຍັງຊະນະຄວາມດີແຫຼະໃນໂລກອັນນີ້ ເຮົາເຮັດດີໄປ ສຸດທ້າຍເຖິງວ່າເຮົາຊິບໍ່ລ່ຳບໍ່ລວຍ ມັນກະພໍມີຢູ່ມີກິນເນາະ. ຊື້ກິນບໍ່ເບິດ ຄົດກິນບໍ່ດົນ ຄືເພິ່ນວ່າແຫຼະ ຊື້ກິນໄມ່ໝົດ ຄົດກິນໄມ່ນານ ກໍຄືແບບວ່າເຖິງເຮົາຊິບໍ່ລ່ຳບໍ່ລວຍກໍຕາມ ຄະແນນເຮົາຊື່ສັດພີ່ນ້ອງ ແຕ່ວ່າເພິ່ນກໍຊິເບິ່ງຊິແຍງເຮົາຕະຫຼອດ. ຄືເຮົາເອງນີ້ຢືນໄລຍະມານີ້ 5-6 ປີ ຕັ້ງແຕ່ເຮັດຢູທູບມາເປັນສາຍບຸນ ເຖິງວ່າບໍ່ລ່ຳບໍ່ລວຍກໍຕາມພີ່ນ້ອງເນາະ ແຕ່ວ່າກໍບໍ່ເຖິງຂັ້ນວ່າຊິແຍ່ລົງວ່າຊັ້ນຊະ ແຕ່ວ່າມັນກໍຢືນໄລຍະໄດ້ດົນ ເພາະວ່າເຮົາເຮັດກໍບໍ່ແມ່ນວ່າບ່າວໂອລິບໍ່ໄດ້ຮັບງານຮັບການແບບວ່າຫຼາຍເນາະ ຫຼາຍໆ ບ່າວໂອລິຮັບງານຮັບການແບບມູນລະຄ່າຫຼາຍລ້ານ ເປັນ 100 ລ້ານ 200 ລ້ານ ແຕ່ລະເຮືອນແຕ່ລະຫຼັງຫັ້ນນະ ທີ່ແມ່ຮັກກັບເອື້ອຍຮັກເພິ່ນໃຫ້ເຮັດເນາະ. ແຕ່ວ່າເຮົາກະດ້ວຍຄວາມທີ່ເຮົາເປັນຄົນຕົງໆ ຫຼືອີ່ຫຍັງ ເພິ່ນກະເລີຍແບບວ່າໃຫ້ໂອກາດເຮົາໄດ້ເຮັດງານຕະຫຼອດເນາະ ມີຫຍັງເຮົາກະບອກເພິ່ນໂດຍຕົງ. ບ່າວໂອລິມີຄວາມເຊື່ອທີ່ວ່າເຮົາ ໃນເມື່ອເຮົາເຮັດດີແລ້ວ ຊິເປັນຈັ່ງໃດກະຊ່າງ ມັນຊິເປັນຈັ່ງໃດກະຖືວ່າໂອເຄ ຄັນເຮົາເຮັດດີແລ້ວຫັ້ນນະ. ອັນທາງ FC ຫຼືວ່າຜູ້ອື່ນ ຜູ້ທີ່ເພິ່ນຄອມເມັນໃຫ້ເຮົາ ຊິວ່າຈັ່ງໃດກໍຕາມເນາະ ຖ້າເຮົາເຮັດດີແລ້ວນີ້ ເຮົາກໍຈົ່ງເຮັດຕໍ່ໄປເນາະ. ໃນໂຕນີ້ເຮົາເຊື່ອວ່າໂຕນີ້ມັນເປັນຄວາມດີ ແລ້ວເຮົາກໍເຮັດຕໍ່ໄປເລື້ອຍໆ. ເອົາ ໂອເຄພີ່ນ້ອງ ໄປຫາຄຳຫຼ້າກັນເລີຍພີ່ນ້ອງເນາະ ເວົ້າຫຼາຍຢາຍຫ່າງເດີ ໄປພີ່ນ້ອງ. ຜົມບ່າວໂອລິພີ່ນ້ອງເນາະ ເອີ ເດີ ພີ່ນ້ອງເອີຍ ລົດບ່າວໂອລິກໍ 6 ປີເນາະ 6 ປີ ແຕ່ວ່າເຮົາຂີ່ຕະຫຼອດນະ ມັນເລີຍນັ້ນ ນີ້ ອັນນີ້ ຕີນລົດນີ້ກຳລັງປ່ຽນພີ່ນ້ອງເນາະ ກຳລັງປ່ຽນ ຫວ່າງເຮົາເຮັດເຮືອນປາວອນແລ້ວນະ ເອົາເງິນນຳເອື້ອຍຈູລີແຫຼະໄປປ່ຽນຕອນນັ້ນນະ ຈື່ໄດ້ຢູ່ ເພິ່ນໃຫ້ເງິນຄ່ານ້ຳມັນລະເລີຍເຮົາໄປປ່ຽນໂຕນີ້ ຕີນລົດ. ເບາະນີ້ມີແຕ່ວ່າມີໂອກາດຈັ່ງຊິໃຫ້ເພິ່ນຫໍ່ພີ່ນ້ອງເນາະ. ລົດມັນຫຼວມແຮງ ລົດບ່າວໂອລິ ຂີ່ກະເລັ່ງວ່າຈະໄປເນາະພີ່ນ້ອງເນາະ. ມີໂອກາດຈັ່ງຊິໄປຈອດໃຫ້ເຂົາເຈົ້າແປງ ແປງກໍເບິດປະມານ 5-6 ພັນພຸ້ນແຫຼະ ຈັ່ງຊິກັບມາປົກກະຕິ ເພາະວ່າມັນ 6 ປີເນາະ 6 ປີແຫຼະຫັ້ນເດ. ແຕ່ວ່າມັນກໍຍັງຕິດງ່າຍຢູ່ ໝໍ້ໄຟເພ ສະຕາດບໍ່ໄດ້ ສະຕາດໄຟບໍ່ໄດ້ ຍ້ອນແບັດເຕີຣີມັນເສື່ອມ. ນີ້ລະພີ່ນ້ອງ ເຫັນບໍ່ ໄຮ່ນາແຖວນີ້ມັນເປັນໄຮ່ນາເຮື້ອ. ເບິ່ງ ໄມ້ບ່າວໂອລິກໍຫັກອັນໜຶ່ງ ແຕ່ວ່າເຮົາກໍລະວັງເອົາ. ໄປໃສເບິດແລ້ວພີ່ນ້ອງເນາະ ເມືອເບິດແລ້ວບໍ? ເອົ້າ. ຕອນເບົາລີມານີ້ເຫັນລົດບ່າວແສນຢູ່ໃດ໋ ແຕ່ວ່າຈັກເພິ່ນໄປໃສແລ້ວ ເພິ່ນເມືອແລ້ວບໍ່? ເມືອແບບບໍ່ບອກບໍ່ກ່າວອີ່ຫຼີນີ້ ບ່າວແສນເນາະ ເພິ່ນຄຽດນຳບໍ່ວ່າ? ຟັງສຽງລົດເບົາລີ ເອັຟຊີວ່າຄືສຽງດັງແທ້ແຫຼະເນາະ ເພາະວ່າ ເອົ້າ ເພິ່ນໄດ້ອີ່ສັງຫັ້ນນະ? ເຮັດຫຍັງນະ? ອ້າຍ ໂອ້ ສະບາຍດີເດີ ບ່າວຄຳຫຼ້າ ສະບາຍດີ. ນັ່ງຕະໝາດ ນັ່ງຕະໝາດ ນັ່ງຕະໝາດດີໆ ບໍ່ຕະໝອບກໍຕ້ອງຕະໝາດແຫຼະ. ບໍ່ ເອົາໄປໄວ້ໃສອັນບິດນີ້? ເອົ້າ ເຮັດຫຍັງລະ? ບໍ່ ມັນບິດເສຍແລ້ວ. ແຖວນັ້ນແຫຼະ ຢ້ານລາວປະ ໄວ້ໃສ ໄປເອົາ. ເດືອດໃສ່ລູກແລ້ວບັດນີ້. ເປັນຈັ່ງໃດ ໄປທີ່ດິນໃໝ່ແລ້ວບໍ່ບັດນີ້? ອອກແລ້ວບໍ່? ບ່າວແສນລາວເມືອແລ້ວບໍ່? ເມືອແລ້ວ. ໂອ້ ເມືອໄວເນາະມື້ນີ້ເນາະ. ໂດຍ. ຈັກເປັນຈັ່ງໃດຄືເມືອໄວແທ້ມື້ນີ້? ລາວມາແຕ່ເຊົ້າ. ຫື? ມາແຕ່ເຊົ້າ. ໂອ້ ມາຕອນເຊົ້າ. ໂດຍ. ມາເຊົ້າແທ້ເນາະ. ໂດຍ ເຂົາບ່າວວຽງກໍເມືອແລ້ວ. ບ່າວວຽງກໍເມືອແລ້ວ. ໂດຍ. ແຕ່ໝູ່ຄືມາເຊົ້າ ເມືອເຊົ້າແທ້ເດ້ ໝູ່ຄູ່ນີ້ເນາະ. ໂອ້ ລາວຂີ້ດື້ບໍ່ລູກເຈົ້າ? ເຮົາຕ້ອງບອກບໍ່ໃຫ້ຂີ້ດື້ເດ້ບາດນີ້ເນາະ ບ່າວຈ່ອຍ. ແມ່ນ. ມື້ໃດຍ້າຍໄປນະ? ມື້ອື່ນ. ມື້ອື່ນເນາະ ສະຫຼຸບແລ້ວເນາະ. ໂດຍ. ໂອ້ ຂົນເຄື່ອງຂົນຂອງຫາມໄປເບິດແລ້ວນີ້ເນາະ. ໂດຍ. ໃສວ່າປ້າເຈົ້າຊິໃຫ້ອັນນັ້ນກ່ອນ ຊິໃຫ້ອັນ ລາວກໍໄປຜູກພຸ້ນ ເຜົາ ລາວກໍໄປຜູກທາງນັ້ນ. ໂດຍ. ຈັກໂຕງົວລາວນະ? ແປດເກົ້າໂຕ. ໂອ້ ເຮັດໃດເຈົ້າຊິກຸ້ມຊັ້ນນະ? ໄປຜູກໄວ້ທາງພຸ້ນ ຢູ່ເດີ່ນມັນກວ້າງ. ເຈົ້າຕ້ອງເຝົ້າໃຫ້ລາວໄດ໋ ລາວມີພະຄຸນກັບເຈົ້າເດ້. ແມ່ນ. ຜູກຢູ່ພຸ້ນກໍໄດ້ ເຮັດວຽກພ້ອມແນມນຳພ້ອມ. ເຮັດວຽກພ້ອມ. ໂດຍ. ເຮັດວຽກພ້ອມ ເບິ່ງພ້ອມ. ໂດຍ. ກໍທຳມະດາແລ້ວ ທຳມະດາ ທຳມະດາ. ປ້າ ແຕ່ຄົນມາບໍ່ຫຼາຍມື້ນີ້ເນາະ. ໂດຍ. ເຂົາວ່າຈິດກໍບໍ່ມາມື້ນີ້ເນາະ. ວ່າຈິດມັນໄປມາ. ມາແຕ່ບ່າວຈ່ອຍ ພີ່ນ້ອງເອີຍ. ບ່າວຈິດບໍ່ມາ ບ່າວຈ່ອຍມາ. ແມ່ນແລ້ວ ເນາະ ບ່າວຈ່ອຍ. ໂອ້ ທ່ຽງແລ້ວນີ້ ທ່ຽງບ່າຍແລ້ວ ພີ່ນ້ອງເອີຍ ທ່ຽງບ່າຍແລ້ວ. ຝົນຕົກຍິບໆເນາະ. ຄືນກັບຫຍັງເຂົ້ານະ ມີແນວກິນຢູ່ບໍ່? ມີບໍ່? ລວກໝີ່ບໍ່ ຫຼືເບິດແລ້ວໝີ່? ຍັງ ຍັງ ເອົາບໍ່ຫຼາຍ. ລວກແລ້ວບໍ່? ຍັງໄປລວກ. ຕ້ອງລວກໄດ໋ ບ່າວຈ່ອຍເລີ່ມຢາກເຂົ້າດຳແລ້ວໄດ໋ນີ້ເນາະ ບ່າວຈ່ອຍ. ຊິໃຫ້ກິນນຳຢູ່ບໍ່ ບ່າວຈ່ອຍ? ກິນໂລດ. ອີ່ມແລ້ວເດ້. ເຈົ້າກິນລະ? ໂດຍ. ເຈົ້າກັບຫຍັງເຈົ້ານະ? ໄດ້ກັບຫຍັງເຈົ້າ? ຈ້ຳແຈ່ວກັບຕົ້ມໜໍ່ໄມ້. ໃຜໄປຫາເຈົ້າບໍ່? ແມ່ໄປຫາ. ແມ່ໄປຫາ ແມ່ ເພິ່ນແລ້ວແລ້ວບໍ່? ເພິ່ນກໍບໍ່ລົງດຳນານີ້ ຄືເພິ່ນພັກຜ່ອນ. ໄຖຫຸດພຸ້ນ. ຫຸດຢູ່ໃສ? ພຸ້ນ ນາພຸ້ນ ແຄມບ້ານ ເໜືອບ້ານພຸ້ນ. ໄປ ຍ້າຍໄປນາໃໝ່ແລ້ວບໍ່ດຽວນີ້ນະ? ໂດຍ. ແຖວນີ້ເບິດນ້ຳເດ້. ເບິດນ້ຳແລ້ວ ຈົ່ງໄວ້ກ່ອນ. ເບິດນ້ຳໄວອີ່ຫຼີພີ່ນ້ອງເອີຍເນາະ. ໂດຍ. ມື້ໃດເພິ່ນຊິແກ່ເສົາມາໃຫ້ນະ? ຄືວ່າເພິ່ນຊິແກ່ເສົາມາໃຫ້ ເຂົາຕຸຊິດ ມັນແດດກ່ອນ. ຕຸຊິດວ່າມັນແດດກ່ອນບໍ່? ໂດຍ. ມັນແດດ ເພິ່ນຊິແກ່ເສົາມາໃຫ້ ຈັກຕົ້ນລະ? ເພິ່ນບອກ ເກົ້າ ເກົ້າຕົ້ນ. ໂດຍ. ຖືວ່າພໍສົມຄວນເນາະ ບ່າວຈ່ອຍ. ແມ່ນ ເກົ້າຕົ້ນນີ້ຖືວ່າພໍສົມຄວນຢູ່ເດ້. ແມ່ນ. ວ່າຫຼັງໃຫຍ່ໄປຢູ່ເດ້ ເກົ້າຕົ້ນ. ຫຼັງໃຫຍ່ ຫຼັງໃຫຍ່. ເກົ້າຕົ້ນ. ຫຼັງໃຫຍ່ພໍສົມຄວນ. ຕົ້ນໜຶ່ງຈັກແມັດເພິ່ນວ່າ? ຈັກສ່ຳເສົາຕັ້ງຢູ່ຫັ້ນນີ້ເດ້ ບ່ອນນັ່ງມື້ວານນີ້ເດ້. 3 ແມັດ 5 4 ແມັດ. 3 ແມັດ ຫຼື 4 ແມັດນີ້ແຫຼະເນາະ. ແມ່ນ ເພາະວ່າເຮືອນ ເຮັດເຮືອນດິນບໍ່ແຜນ ສະຫຼຸບແລ້ວ. ຈັກເພິ່ນຊິເຮັດໃຫ້ແນວໃດ. ຈັກເພິ່ນເຮັດໃຫ້ແນວໃດລະເອົາເນາະ. ໂດຍ. ບໍ່ສົນເນາະ ໂຕນີ້. ໂດຍ. ແລ້ວແຕ່ເພິ່ນເມດຕາວ່າຊັ້ນສາ. ໂດຍ. ເອົາໄປຊ່າງອັນນີ້. ເອົາມັດດີໆ ບ່າວຈ່ອຍຫັ້ນນະ ມັນຫຼຸດນະ ເຫັນບໍ່? ໂອ້ຍ. ບ່າວຄຳຫຼ້າ ພີ່ນ້ອງເອີຍເນາະ. ເບິດແລ້ວບໍ່ໄຂ່? ເຈົ້າທອດບໍ່ ຫຼືວ່າໃດ? ທອດອັນດຽວ. ທອດຢ່າງດຽວ? ໂດຍ. ຕົ້ມກິນບໍ່ອີ່ມບໍ່? ຕົ້ມບໍ່ກິນໄດ້ດອກນະ. ຕົ້ມບໍ່ກິນ. ຕົ້ມ ບໍ່ມັກ ຕົ້ມບັດກິນທີ່ດອກ. ບໍ່ມັກຕົ້ມ. ບໍ່ມັກຕົ້ມ. ລະມັກທອດ. ເຂົາວ່າຕົ້ມບັດກິນທີ່ດອກບໍ່ຈ່ອຍ? ມັກທອດມັກຈີ່. ຈະໄດ້ ຈັ່ງວ່າຕົ້ມບັດກິນທີ່ດອກ. ມັນບໍ່ເຂົ້າກັນ. ເອີ ບໍ່ເຂົ້າກັນ. ຄັນອັນນັ້ນມັນເຂົ້າກັນເນາະ. ໂດຍ. ແຕ່ລະມື້ທາງທີມງານມາກິນເຂົ້າແມ່ປະເສີດ ພີ່ນ້ອງເນາະ ເກງໃຈເພິ່ນຢູ່. ຫັນເຂົ້າ ຫັນເຂົ້າ. ເພິ່ນກໍຫາຊື້ກິນຢູ່ເດ້ ເຂົ້າກໍໄດ້ຫັ້ນນະ. ຖືວ່າດີໃຈທີ່ເພິ່ນໄດ້ຝາເຮືອນໃໝ່ນີ້ແຫຼະ. ແມ່ນ. ເນາະ ບໍ່ຈ່ອຍ? ແມ່ນ. ຄັກບໍ່ຝາເຮືອນລາວ? ກໍຄັກຢູ່. ເຈົ້າຊິເອົາສີນີ້ບໍ່ເຈົ້ານະ? ບໍ່ ສີນີ້. ສີຜູ້ເຖົ້າບໍ່? ສີນີ້ສີຜູ້ເຖົ້າບໍ່? ສີໃດເຈົ້າມັກ? ເຈົ້າມັກສີຫຍັງ? ສີອື່ນ ສີແບບຫຼັງຄານັ້ນກໍໄດ້ນະ. ສີຟ້າ. ໂດຍ. ເອີ ນ້ຳ ນ້ຳ ນ້ຳມາແຕ່ໃສ? ເອົາໄປຕາກໝູ່ໂລດ. ເອົາໄປຕາກໝູ່ເລີຍ. ໂດຍ. ເອົາ ໃນບ້ານບໍ່ມີບໍ່ສີແບບນີ້ ແຖວບ້ານ? ສະເພາະລາວຢາກໄດ້ບໍ່ຄືໝູ່. ຍົກເບິ່ງແລ້ວ ຍົກເບິ່ງແລ້ວ. ໄປໃສດຽວນີ້ພໍ່ໃຫຍ່? ໄປງົວບໍ່ແລ້ວຢູ່ໃຕ້. ເອີ ມັນໄປນຳງົວ. ຫວານໄປຫາເຂົາເລີຍ. ເອົາຫຍັງໄປໃຫ້ນະ? ຫວານ. ຫວານມັນບໍ່? ຫວານເຂົ້າເຈົ້າຄູ. ເອົາໄປໃຫ້ໃຜລະ? ຖຽງຫຼັງນັ້ນນະ. ງົວຢູ່ໃຕ້. ຜູກໃນໃສງົວຢູ່ໃຕ້ນະ? ເດີ່ນນະ. ງົວເຈົ້າບໍ່ຈັກແທ້ນະ ງົວພໍ່ໃຫຍ່ບໍ່ຈັກເນາະ. ໂດຍ ແມ່ນລະ. ແຕ່ເກົ່າໄດ້ໃສ ເພິ່ນໄປຜູກໃສ? ແຖວນີ້. ເພິ່ນຜູກແຖວນີ້. ແຕ່ເກົ່າເພິ່ນຜູກແຖວນີ້ເນາະ ຜູກໄປ ຫາບ່ອນຜູກ ບ່ອນມັດ ບ່ອນຝັງ. ແມ່ນ. ໄດ້ນ້ຳສ້າງແລ້ວບັດນີ້ ຍອກເບິ່ງແລ້ວບໍ່ ຄັກຫຼືບໍ່? ຍອກເບິ່ງແລ້ວ. ເຈົ້າບໍ່ໄປເຮັດບ່ອນມຸງນະ ຂ້ອຍໄປນັ່ງໃນຫັ້ນລະກີ້ນີ້. ໂດຍ. ມີສັນຍານບໍ່ບ່ອນນະ? ຂອງເຂົາອັນນັ້ນ ຂອງບໍ່ ໃຊ່ເບົາພຽງ ບ່າວແທນບໍ່? ຕຸສິດຂຶ້ນສອງຂີດຢູ່. ເອີ ພໍໄດ້ເນາະ. ໂດຍ. ພໍໄດ້. ດີໃຈນຳ ດີໃຈນຳ ວ່າຄັນໄດ້ ຍ້າຍໄອຢູ່ສອງຄົນກັບລູກວ່ານີ້. ໂດຍ. ເທື່ອເຈົ້າກໍຍ່າງມາພີ້ເນາະ ມາຫຼິ້ນເນາະ. ໂດຍ. ຫຼິ້ນຢູ່ຖຽງເດ້. ທ່ຽວໄປທ່ຽວມາເລີຍ ຍ້າຍໄປກໍ ວ່າງກໍມາຫາເພິ່ນເນາະ. ໂດຍ. ຍັງບໍ່ໄດ້ເຫັນຍັງມາ ຫາຢູ່ແລ້ວ ຫາເພິ່ນນະ ຂ້ອຍວ່າ ໄປເສຍຫຍ້າຍົບອອກ ເວລາລູກເຈົ້າແລ່ນຫຼິ້ນເດ້ ປັກຕີນ ຫຼືວ່າປ່ອຍມັນປັກຕີນລູກໂລດບໍ່? ບໍ່. ເຈົ້ານັບຖືເພິ່ນຄືແມ່ບໍ່? ໂດຍ. ນັບຖືເພິ່ນຄືແມ່. ນັບຖືເພິ່ນຄືແມ່ຜູ້ໜຶ່ງ ວ່າຊັ້ນຊະ ໃນເມື່ອແມ່ເຈົ້າບໍ່ຢູ່ແລ້ວເນາະ. ເຈົ້ານອນຟັງວິທະຍຸນີ້ບໍ່? ແຕ່ລະມື້ ນີ້ ວິທະຍຸຟັງຄົນ ຟັງຄົນນອນລາວວ່າ. ເຈົ້າບໍ່ມັກຟັງເນາະ. ບໍ່ແມ່ນຫຍັງດອກ ລາວເປີດໄວ້ແລ້ວກໍໃຫ້ວິທະຍຸຟັງ ລາວນອນກ່ອນ. ແມ່ນບໍ່ ບ່າວຄຳຫຼ້າ? ວິທະຍຸຟັງເຈົ້າເດ້. ວິທະຍຸຟັງຄົນ ເມື່ອຄົນຟັງວິທະຍຸ. ນອນປະມັນເລື້ອຍໆເຮີ້ຍ. ນັ້ນແຫຼະ. ຄັກຢູ່ເດ້ ໄຄກວ່າເຈົ້າໄປນອນຫາງເຟືອງເນາະ. ແມ່ນບໍ່ ບ່າວຄຳຫຼ້າ? ໂດຍ. ໄຄກວ່ານອນຫາງເຟືອງ ຖ້າຢູ່ຫາງເຟືອງປານນີ້ກໍ ໂອ້ຍ ປຽກໝົດແລ້ວເນາະ. ອັນບິດມັນໄດ້ອ້າຍ ໄປໃສອ້າຍ? ປຽກໝົດ. ບໍ່ ບິດວິທະຍຸໄປໃສ? ເອົາມາແຕ່ໃສວິທະຍຸ? ພຸ້ນ ຖຽງລາວພຸ້ນ ເຂົາເອົາໃຫ້. ເພິ່ນເອົາໃຫ້ບໍ່? ໂດຍ. ຫຼືວ່າມີຄົນຊື້ມາໃຫ້ ພີ່ນ້ອງເອີຍ. ວິທະຍຸເຂົາເອົາໃຫ້. ຟັງເພງ ສ່ວນຫຼາຍນີ້ມັກຟັງເພງຫຍັງ? ລູກທຸ່ງ ຫຼື ສະຕິງ? ເປີດໃນໝໍລຳ ຟັງເພງຫຍັງກໍໄດ້. ໝໍລຳກໍໄດ້ເນາະ. ມັນເອົາຕົວໃດກໍໄດ້ຕົວນັ້ນ. ເດ້ ເຮົາຊິເລືອກເອົາມັນບໍ່ໄດ້ມັນ. ຢ້ານວ່າ ໂອ້ຍ ບາງຄົນກໍເຫັນວ່າໝໍລຳເຂົາກໍບໍ່ຟັງເດ້ ບິດໄປຫາຈົນມັນມີແບບເພງທີ່ເຮົາເຄີຍຟັງ ຫຼືວ່າລູກທຸ່ງ ຫຼືວ່າສະຕິງ ບາງຄົນກໍມັກ ມັນມັກບໍ່ຄືກັນເນາະ. ແບບໝໍລຳກໍ ຢ່າງຊັ້ນເຈົ້າກໍມັກບໍ່ຊະ? ຟັງໄດ້ເນາະ. ກໍບໍ່ໄດ້ອັນນັ້ນແຫຼະ ເປີດ ຂ້ອຍບໍ່ມັກໄດ້ໝໍລຳ. ຂ້ອຍມັກແຕ່ພະຍາບານພອນ. ໄດ້ນອນຢູ່ບໍ່ຄືນນີ້? ນອນຢູ່ບໍ່? ນອນໃຫ້ມັນເຕັມອີ່ມເດີ ເພາະວ່າຕ້ອງສູ້ງານໄດ໋ເນາະ ບໍ່ຈ່ອຍ. ແມ່ນ ປິດໄດ້ໄໝ? ມັນເປີດໄດ້ຫຍັງເນາະ? ບໍ່ໄດ້ຢາກເປີດໃຫ້ກັນຟັງ ຍັງບໍ່ໄດ້ຢາກຟັງ ເຊັ່ນວ່າຍັງເປີດ ເຊັ່ນວ່າ ຈັກຄືນ ຄູບາໂອລິວ່າຊິຜ່ອນ. ຈຳຊື່ຂ້ອຍໄດ້ແລ້ວເນາະ ບາດນີ້ເນາະ. ໂດຍ. ຜູ້ລາວຈຳໄດ້ກໍໄດ້ ຜູ້ຈຳຍັງບໍ່ໄດ້ກໍມີບໍ່? ໄດ້ເບິດແລ້ວ. ໄດ້ໝົດແລ້ວ. ໂດຍ. ດຽວຍັງຈຳບໍ່ໄດ້ກໍມີ ເພາະວ່າເຄີຍເຫັນໜ້າເລື້ອຍໆຢູ່ເນາະ. ໂດຍ. ຈຳໄດ້ ຈຳເຫັນໜ້າ. ສຽງ ຄຳຫຼ້າ ເພິ່ນເຫັນຫຍັງຕຶນໆ ບໍ່ວ່າຄຳຫຼ້າ. ເພິ່ນເຫັນຫຍັງຕຶນໆ? ເພິ່ນຕັດໄມ້. ອໍ ບັກໄມ້ເລື່ອຍບໍ່? ເຈົ້າກໍເຄີຍບໍ່ເລື່ອຍໄມ້ແຕ່ກີ້? ບໍ່ເຄີຍເລື່ອຍ ເຄີຍແບບບັ້ນຄືພື້ນນີ້. ຢ້ານວ່າໄປຕັດແລ້ວກໍມາໃຫ້ເຮົາປາດແມ່ນບໍ່ເຄີຍເນາະ. ເລື່ອຍບໍ່ໄດ້ ບໍ່ເປັນ ມັນ ບໍ່ເປັນເລື່ອຍ. ໂດຍ. ມັນໜັກບໍ່? ມັນຍາກ. ຍາກເນາະ. ເອົາເລື່ອຍ ເອົາຈັກນີ້ໃດ. ໂດຍ. ມາຂຸດຊ້າຍຂຸດຂວາ ເຮົາຄຶງມືແບບບໍ່ເປັນ. ເຈົ້າຄຶງບໍ່ແພ້? ຄຶງບໍ່ແພ້ ມັນດີ ຄຶງແພ້ຢູ່ ບໍ່ຄືມັນເຈົ້າຈັກແບບໃດ. ແບບເຄີຍຈັບຢູ່ເນາະ ແຕ່ວ່າເຄີຍຈັບຢູ່ ແຕ່ວ່າເຮົາ ອັນນັ້ນແຫຼະ ມັນອອກຈາກເສັ້ນປະທັດ. ຄືງູກິນຂຽດນີ້. ແບບນັ້ນເຂົາກໍບໍ່ເອົານຳແລ້ວຕິ ແບບວ່າເຂົາຕັດໄມ້ໃນນີ້ ເຂົາໄປເຮັດຫຍັງ? ຢູ່ໃສ? ເນາະ ຕັດໄມ້ຍາງນາທົ່ງນີ້ນະ. ໄມ້ເຂົາບໍ່? ໄມ້ຍາງນະ. ໄມ້ຍາງນີ້ ເຂົາມາຊື້ເອົາເດ້. ໂອ້ ເຂົາຊື້ເໝົາໝົດເລີຍຕິ? ເຂົາຊື້ເອົາແຕ່ລະລຳນະ. ລຳໜຶ່ງເທົ່າໃດເພິ່ນຂາຍ? ຈັກ ບໍ່ຮູ້ນຳເຂົາ. ອໍ ຈັບແລ້ວເຂົາກໍມາຕັດເອງບໍ່ນັ້ນນະ? ໂດຍ ຊື້ເຂົາມາຕັດເອງ. ສະເພາະເຂົາຍັງເອົາຈົນໝົດຈົນສ້ຽງ ແບບວ່າປາຍມັນເຂົາກໍເອົາໝົດເນາະ. ແມ່ນແລ້ວວະ. ເອົາເບິດແລ້ວ ໄມ້ເຂົາຊື້ແລ້ວເນາະ. ໂດຍ. ນີ້ເດີ ເຂົາບໍ່ເອົາໃບມັນໄປດັງໄຟ. ແລ້ວເຂົາຊື້ແລ້ວເຂົາເອົາໄປເບິດ. ໄປໄດ້ເຊົ້ານີ້ໄດ້ເງິນ 1,000 ບໍ່ເຊົ້ານີ້? ໂດຍ. ໃຜເອົາໃຫ້ນະ? ບ່າວວຽງ. ບ່າວວຽງເອົາໃຫ້. ຊິໄປຊື້ຫຍັງນະ? ແຜນວ່າເຈົ້າຊິໄປຊື້ຫຍັງລະ? ບໍ່ໄດ້ຊື້ຫຍັງ. ມີຄົນໃຫ້ເງິນອີກ ໝານແທ້ ບ່າວຄຳຫຼ້າ. ບ່າວວຽງເອົາໃຫ້ເນາະ ເຊົ້ານີ້ເນາະ. ໂດຍ ແມ່ນບໍ່? ໂດຍ. ເພິ່ນມອບໃຫ້ຄົນຂະຫຍັນບໍ່ ເພິ່ນວ່ານະ? ໂດຍ. ເຈົ້າເຮັດຫຍັງນະ ເຈົ້າຂະຫຍັນແທ້? ເຈື່ອນ ເພິ່ນຊິໄປປຸກບືນນີ້. ຮະ? ເຈື່ອນໂພນ. ເຈົ້າເຈື່ອນໂພນແລ້ວເພິ່ນເອົາໃຫ້? ເງິນເຂົາມອບມາແຕ່ພຸ້ນ ໃຫ້ຊື້ເຂົ້າ ແລ້ວມັນບໍ່ມີແນວໃຫ້ຊື້ແບບອັນນີ້ ແລ້ວເຈົ້າຊື້ມາແລ້ວ ຢາບາດນີ້ ຢາ ມັນຄົບເບິດແລ້ວ ເລີຍໃຫ້ເປັນເງິນ. ໂດຍ. ເຂົ້າເດ້ ຍັງບໍ່ໄດ້ຊື້ບໍ່? ຍັງ. ເອົາແລ້ວ ມັນຝົນຕົກເນາະ ບໍ່ຕີກັນ. ໂດຍ. ບໍ່ຄັບ ມື້ຍ້າຍໄປພຸ້ນ ບໍ່ແຊນຊື້ມາບໍ່? ບໍ່ແຊນກໍເວົ້າຄືກັນບໍ່? ໂດຍ. ນັ້ນເດ້ ບ່າວຄຳຫຼ້າ ໄດ້ຮັບຂ່າວດີຕະຫຼອດເນາະ. ຂ່າວດີຕະຫຼອດ ລັວໆ ບ່າວຄຳຫຼ້າ ໄດ້ເງິນແລ້ວເກັບໄວ້ນຳ ເຜື່ອມັນຈຳເປັນ ມັນບໍ່ມີຫາມາໄດ້ໃສ ແມ່ນລະວະ? ໂດຍ. ຢ່າໄປຊື້ສຸລຸ້ຍສຸລ່າຍໄປເດ້ ໝົດແລ້ວກໍໝົດເລີຍເດ້ ເຮົາບໍ່ໄດ້ຫາ. ໝົດ ຖ້າວ່າມັນໝົດນີ້ໄປຫາໃສຄິດວ່າ? ຫຶ? ຄິດວ່າໄປຫາຢູ່ໃສນີ້? ຫາໄດ້ຢູ່ບໍ່? ຫາເຂົາກໍໃຫ້ແລ້ວເງິນຂີ້ດອກ. ເງິນຂີ້ດອກ? ໂດຍ. 1,000 ເທົ່າໃດນະ? 1,000 200. 1,000 ບາດບໍ່? ໂດຍ. ຖ້າເຮົາເອົາເປັນເງິນກີບນີ້ເດ້ ສົມມຸດວ່າເຮົາເອົາ 500,000 ຫຼືວ່າ 1,000,000 ນີ້ ເຂົາກໍໄລ່ຕີເປັນພັນຄືກັນ. ອໍ. ພັນໜຶ່ງເທົ່າໃດນະ? 1,200. ເດືອນໜຶ່ງບໍ່? ໂດຍ. ເປີເຊັນ 20 ເນາະ 20 ເປີເຊັນເນາະ. ເປີເຊັນ 20. ບໍ່ລອດຂ້ອຍໄປນະ ຫາບໍ່ກຸ້ມໃຊ້. ເຈົ້າຊິເອົາມາໃຊ້ປາຍມັນໃຫ້ເຂົາ. ນີ້ມັນຈະເປັນມັນນະ ພໍມີ. ເຈົ້າເຄີຍຢືມບໍ່? ເຄີຍ. ຕະກີ້ໃດ? ໂດຍ. ຢືມເທົ່າໃດຕອນນັ້ນ? 3,000. ໂດຍ. ຢືມໄປຫຍັງນະ? ໄປເຮັດງານ. ໃຊ້ເຂົາໝົດແລ້ວ? ໃຊ້ເບິດແລ້ວ. ໃຊ້ເທົ່າໃດ ຖືວ່າໝົດນະ ເຈົ້າໃຊ້ເຂົາ? 8,000 ປາຍ 7,000 ປາຍ. ເຈົ້າເອົາ 3,000 ໃຊ້ 7,000 ປາຍ. ໂດຍ. ເອົາເລີຍ ຄືໃຊ້ຫຼາຍແທ້. ແຕ່ຈັກເດືອນວ່າ ສອງສາມເດືອນ ບໍ່ໄດ້ຈ່າຍເຂົາ. ເນາະ ເບົາລິ. ແມ່ນແລ້ວ. ມັນກໍ 7,000 ປາຍແຫຼະ. ຈັກເດືອນນະ? ສອງສາມເດືອນ. ດີໆໆ ເອົາ ພີ່ນ້ອງເອີຍ ນີ້ລະ ບ່າວຄຳຫຼ້າຍິນດີນຳ ໄດ້ທີ່ໃໝ່ ໄດ້ນ້ຳສ້າງໃໝ່ ຕໍ່ໄປກໍຊິໄດ້ເສົາເຮືອນ ຕໍ່ໄປກໍຊິໄດ້ເຮືອນແຫຼະ ພີ່ນ້ອງເອີຍເນາະ. ຖ້າທຳຕົວດີຕໍ່ໄປຫັ້ນນະ ມັນກໍແລ້ວແຕ່ລາວຊິທຳຕົວ ຫຼືວ່າຈັ່ງໃດ. ໂອເຄ ບ່າວຄຳຫຼ້າເອີຍ ຈັ່ງໃດກໍຢູ່ດີມີແຮງເນາະ. ສະບາຍດີ ສະບາຍດີ ສະບາຍດີ. ແລ້ວແຕ່.